ບາຍດີນ້ອງດາວ ເປັນຈັ່ງໃດບັດນີ້ ຮະ? ຄືໄດ້ຂ່າວວ່າອັນບໍ່ສຳບາຍ. ໂດຍ ເປັນວິນ. ເປັນວິນ ເປັນແນວໃດຄືວ່າເປັນວິນນ້ອງດາວບັດນີ້? ໂອ້ ມັນແບບເປັນວິນແລ້ວກະເມື່ອຍນຳ. ບໍ່ແມ່ນບໍ່ເປັນໄຂ້ຫວັດໃຫຍ່ນະ? ບໍ່ ບໍ່ແມ່ນ. ບໍ່ແມ່ນເນາະ ເປັນໄອເປັນຫຍັງກໍໄດ້. ໂດຍ. ໄອກໍບໍ່ໄດ້ໄອ. ກິນເຂົ້າໄດ້ແຊບຢູ່ບໍ່? ກັບກິນ ໄປຫາໝໍກິນ ເພາະວ່າຍັງພັກຜ່ອນບໍ່ພຽງພໍ. ຄຳຊົງຫຼຸດ ເພິ່ນວ່າ ມັນເຮັດໃຫ້ເຮົາເມື່ອຍ. ໂອ້ ຫຼາຍອັນຢູ່ຊະເນາະ. ໂດຍ ໄປກວດແລ້ວກໍວ່າເສັ້ນປະສາດ ເສັ້ນປະສາດນຳ. ເສັ້ນປະສາດ. ໂດຍ ເພິ່ນໃຫ້ຄະລຳຫຍັງບາດນີ້? ບໍ່ໄດ້ຄະລຳຫຍັງ. ກິນເລີຍແມ່ນຫຍັງກໍໄດ້. ໂດຍ. ບໍ່ແມ່ນເປັນອາການຢາກໄດ້ເມຍບໍ່ນີ້? ກັບເພິ່ນໃຫ້ບຳລຸງຕົວເອງນຳ. ເຈົ້າກໍບໍ່ໄດ້ຄ່ອຍ ເພິ່ນວ່າບໍ່ໄດ້ຄ່ອຍນອນບໍ່ ເພິ່ນວ່າ ຫຼືແບບໃດ? ແບບຖ້ານອນ ມັນນອນບໍ່ຫຼັບ ມັນເຮັດໃຫ້ນອນບໍ່ຫຼັບ. ກັບໝໍວ່ານ້ຳໃຫ້ຄິດຫຼາຍ. ແຕ່ວ່າໄປຫາໝໍກໍເພິ່ນສັກຢາໃຫ້ແລ້ວເນາະ. ໂດຍ. ກໍເຫັນຢູ່ໃນຄລິບ ໂອ້ ບໍ່ໄດ້ເຂົ້າໄປຈອບເບິ່ງ. ໂດຍ ວ່າ ກໍບໍ່ໄດ້ເຫັນອ້າຍແຕ່ດົນແລ້ວ. ຖ້າຍາກ ອ້າຍກໍຍາກນຳ. ໂອ້ຍ ທ່ານໝໍລະຖ້າ. ພີ່ນ້ອງເອີຍ ເປີດພາບຂຶ້ນມານີ້ກໍມາໝູ່ບ້ານຊາຍໜຸ່ມໄວລຸ້ນ. ສະບາຍດີນ້ອງ ພາຫຼານໄປໃສເດນີ້? ນ້ອງວິ ພີ່ນ້ອງເອີຍ ເອົາມາເບິ່ງຈັດງານກະກຽມ ຊິເຮັດບຸນແຈກແມ່ນ້ອງໝາຍເດີ ມື້ອື່ນຕັ້ງກອງບຸນ ພີ່ນ້ອງເອີຍເນາະ. FC ບໍ່ບອດທ່ານໃດຢາກ ທີ່ບໍ່ທັນຮູ້ ກະແຈ້ງໃນຄລິບນີ້ເລີຍ. ມື້ອື່ນເພິ່ນຊິຕັ້ງກອງບຸນ ມື້ນີ້ຫໍ່ເຂົ້າຕົ້ມ ພີ່ນ້ອງເອີຍ ຄົນຊິຫຼາຍເຕີບຢູ່. ພຸ້ນເຊົ້ານີ້ກໍໄດ້ ທາງບໍ່ບອດກໍບໍ່ໄດ້ມາ ພີ່ນ້ອງເອີຍ ເລີຍມາຕາເວັນຕົກແລ້ວ ຄ່ຳແລ້ວນີ້ ພີ່ນ້ອງເອີຍ 5 ໂມງ 6 ໂມງແລງແລ້ວ. ປາດໂທ້ ຍັງອຶກກະທຶກໜຶກນອງຢູ່ນີ້. ສະບາຍດີເດີເບິດທຸກຄົນເດີ. ປາດໂທ້ ເປັນຕາມ່ວນແທ້ນີ້. ຮະ? ສະບາຍດີ. ໂອ້ ລູກຊາຍເຂົານະ ມາຈອບເບິ່ງ ມາຖາມຂ່າວເພື່ອໃຫ້ຮູ້ແນ່ໃຈ. ສະບາຍດີລຸງ. ໂດຍ ສະບາຍດີ. ເອົາ ໜຸ່ມໆ ຊິໄປໃສຫຼາຍແທ້ນີ້? ສຳບາຍດີເບິດທຸກຄົນດີກວ່າ. ປາດ ຈະໄປປະກັນລະບາດນີ້. ໄປມາລະໄປໂລດບໍ່? ປາດໂທ້ ບໍ່ເປັນແລ້ວນີ້ ຂ້ອຍມາລະແຕກໜີໂຄບນີ້. ບໍ່ແມ່ນແຕກໜີ ເຂົາໄປມີວຽກ. ໂອ້ ເພາະວ່າໄປຢືມໝໍ້ອີກເດ້. ມັນຊິຄ່ຳກ່ອນເນາະ. ຢືມໝໍ້ຢືມຫຍັງມາເພື່ອຊິແຕ່ງຢູ່ກໍກິນມື້ອື່ນ. ກະກຽມນະເນາະ ກໍວ່າແມ່ນ. ເຈົ້າກໍຫາແລ້ວໄດ້ມາ ມາແລ້ວກໍໄດ້. ໂດຍ ໂດຍ ວ່າຊິໂທຫາ ບໍ່ໄດ້ເບີກັນ. ແຈ້ງແລ້ວ ແຈ້ງແລ້ວເນາະ. ໂດຍ ໂດຍ ໂດຍ. ເອົ້າ ຄົນມາແຕ່ໃສຊະນີ້? ສຳບາຍດີ. ເອົາແລ້ວ ມາແບບ ຄືບໍ່ຈື່ອັນນີ້ ໃຜອັນນີ້? ສະບາຍດີ. ຊື່ແນວໃດ? ເອົາ ເຈົ້າຜູ້ຂາວ ຢ່າງນີ້ແຫຼະນີ້ ຊິໄປເບິ່ງບໍ່ໄດ້. ເຈົ້າຜ້າຂາວບໍ່? ຄຸມື້ນີ້ຂ້ອຍບໍ່ມາເຫັນຈົນນານຈື່ແລ້ວຕິເນາະ. ບໍ່ຈື່ກັນເລີຍແຫຼະ. ບໍ່ຈື່ແລ້ວ. ຫຼົງກັນຄັກໆເນາະ. ໂອ້ຍ ຊິໄປປຸກຕູບ. ຊິໄປປຸກຕູບຢູ່ໃສ? ເດ້ ຕູບໃຜນະ? ຕູບໃຫ້ຊ່າງແລ້ວ ຢູ່ຊ່າງຂຸດໃຫ້ຢູ່. ປຸກຕູບເຈົ້ານີ້? ແມ່ນແລ້ວ. ຊິມາຜ່າໝາກຖົ່ວໃຫ້ລຸງແກ້ວບໍ່ດຽວນີ້? ແມ່ນແລ້ວ ຜ່າໝາກຖົ່ວ ຢ້ານແບ້ກິນ. ຈົບຫຼາຍ. ແບ້ກິນ. ເທົ່າໃດເງິນເດືອນລຸງແກ້ວໃຫ້ເພິ່ນນະ? ຂ້ອຍກໍຫາເຫັນແບ້ 5 ລ້ານ. 5 ລ້ານຕໍ່ 1 ເດືອນ ຜ່າໝາກຖົ່ວຊື່ໄດ້ຫະ? ແມ່ນ. ຈ້າງຂ້ອຍນຳດີກວ່າ. ຂ້ອຍເວົ້າໃນນັ້ນກໍສອງຄົນເຮົາແຫຼະ. ປັນກັນຜູ້ເທົ່າໃດບາດນະ? ປັນກັນ ຜູ້ສອງ ໃຫ້ເພິ່ນປັນເລີຍ ໃຫ້ເພິ່ນປັນເລີຍ. ຜູ້ 2.5 ລ້ານບໍ່? ເພິ່ນຊິແຖມແບບໃດກໍຢ່າເພິ່ນ. ເອີຍ ໃຫ້ຜູ້ເທົ່າໃດ? ຫາຍໄປ. ຮະ? ຫາຍໄປເທົ່າໃດ? ໃຫ້ຜູ້ເທົ່າໃດກິນ? ຫາຍໄປຫຼາຍເຕີບແລ້ວ. ບໍ່ ເພິ່ນໃຫ້ເທົ່າໃດນີ້? ປັນ ໃຫ້ຜູ້ລະ 5 ແສນ ເຮົາວ່າ ເພື່ອກະຫາຍໄປລ້ານຫ້າ. ບໍ່ແມ່ນ ບໍ່ ເຈົ້າ ຂ້ອຍ ແລ້ວກໍຜູ້ຊ່ວຍ ແລ້ວກໍແມ່ອັນປ້າແດ່. ປັນ ຜູ້ 5 ແສນ. ມັນຫຼາຍຄົນເນາະ. ອ້າວ 2 ລ້ານເດ້ ຜູ້ 5 ແສນ. ເງິນເພິ່ນເບິດລ້ານຫ້າບາດນີ້. ເຊັ່ນໄດ້ເຈົ້າບາດ. ອ້າວ ຄັກແລ້ວຫາເນາະ. ໂອ້ຍ ເອົາແລ້ວ ມັນເກີນເດ້. ເຖິກໜຶ່ງນ້ອງເປັນໃດ ຫາເບິດບ້ານບໍ່ ຫຼືວ່າໃດອັນນີ້? ເບິດບ້ານແລ້ວ. ອໍ ກໍຊັ້ນມື້ອື່ນຂ້ອຍຊິໃຫ້ເມຍຂ້ອຍມາຂາຍສົ່ງ ໂອ້ຍ ເສື້ອແລ້ວຊະ. ໂດຍ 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 ມາເບິ່ງງານແລ້ວ ຄົນຄັນວ່າຫຼາຍນະ. ນັ້ນເດ້. ສຳບາຍດີນ້ອງໄມ້. ປາດ ຕະກະກຽມງານໄດ້ນອນຢູ່ບໍ່ຄືນນີ້? ໂອ້ ທາງໃດສະ ພໍ່ເພິ່ນຢູ່ໃສດຽວນີ້? ພໍ່ເມືອແລ້ວ. ລະເມືອເຮືອນລາວແລ້ວ. ເອົາຕູ້ຄັກແນ່ບໍ່ນ້ອງໄມ້? ບໍ່ໄດ້ງັນບໍ່? ສະແດງວ່ານ້ອງໄມ້ນີ້ບໍ່ມັກຟ້ອນບໍ່ນີ້? ຮະ? ເຮັດໃດ ເຮັດໃດຂ້ອຍຊິໄດ້ຟ້ອນ ບາດນີ້ຂ້ອຍມາບໍ່ມີຕູ້. ຮະ? ຮະ? ເຈົ້າຊິບອກຂ້ອຍ ເລົ່າຂ້ອຍເລີຍບໍ່? ເອົາ ເລົ່າ ເລົ່າ ເລົ່າຊະ. ຂ້ອຍແພ້ນຳອ້າຍເດີ ມື້ອື່ນໃຫ້ອ້າຍມາ. ໂດຍ ມື້ອື່ນເນາະ. ແຈກເຂົ້າຫາແມ່. ແຈກເຂົ້າ ໃຫ້ອ້າຍປາອ້າຍເຂັ້ມໃຫ້ແລ້ວ. ໂດຍ ບໍ່ໃຫ້ປະໃຫ້ຖິ້ມ ໃຫ້ແລ້ວນຳອ້າຍແລ້ວ ໃຫ້ແລ້ວໃຫ້ທົ່ວນຳກັນ. ໂດຍ ໂດຍ ຂ້ອຍກະຊິມາໂມນຳ. ເອົາ FC ອ້າຍໄດ້ບໍ່ຫາເລີຍບໍ່ນີ້? ແພ້ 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 FC ເລີຍນີ້ກວ່າ. ເອົາເລີຍ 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 ແພ້ FC ເລີຍ. ແພ້ເລີຍ ເອົາ ແພ້ບຸນແຈກເຂົ້າ ແພ້ບຸນແຈກ ແພ້ FC ນຳເດີ ແພ້ບຸນແຈກເຂົ້າໃຫ້ແມ່. ມື້ອື່ນເນາະ ກົງກັບວັນທີ 30. ເດືອນຫຍັງລະເດືອນນີ້? ເດືອນ 3 ເດືອນ 3. ບໍ່ ບໍ່ແລ້ວ ເວົ້າ ເວົ້າ ໄທເຈົ້າກໍເວົ້າພາສາປະຕິທິນດີກວ່າ ເຫັນທົ່ວໂລກໄດ໋ອັນນີ້. 30 ເດືອນ 3. 3 ຍັງບໍ່ໝົດ. ເດືອນຫຍັງເກາະ ເດືອນ ເດືອນ 3. ກຸມພາບໍ່? ນີ້ແມ່ນ ແມ່ນ ມີນາ ມີນາ. ເດືອນມີນາແລ້ວເນາະ. ໂດຍ. ເດືອນມີນາແລ້ວນະ. ກຸມພາ 3 ມີນາ 4 ເມສາ ແລ້ວ. ແຕ່ງເພງ ເພິ່ນແຕ່ງເພງເດືອນມີນາ. ແມ່ນໆ ຄົນເອົາຜົວເອົາເມຍໄດ້ຍາມນີ້ເນາະ. ແມ່ນນະ. ໂອ້ຍ ຜົວເມຍໄດ້ແຈກເຂົ້າຕົວນີ້. ໃກ້ຊິມາ. ເດືອນ 6 ກໍເອົາຜົວເອົາເມຍຕໍ່ອີກ. ກະກຽມເຄື່ອງພຽບພ້ອມແລ້ວບັດນີ້. ໂດຍ ໂດຍ. ໂອ້ ດີ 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 ລາວກໍຊິໄດ້ໄປເກີດແລ້ວບາດນີ້ເນາະ. ຮະ ຈັ່ງໃດກໍຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີເພິ່ນເນາະ ທີ່ຈັດງານໃຫ້ເນາະນ້ອງໝາຍ. ເຈົ້າກໍຮູ້ຊື່ເພິ່ນຢູ່ບໍ່ລະ? ບໍ່ຮູ້. ກະຢ່າເນາະ ແລ້ວຈັ່ງຮູ້ນຳຫຼັງກໍໄດ້. ບ່າວວຽງໄຊເພິ່ນຊິຂ່າວຢູ່ດອກເນາະ. ຄືໄດ້ຂ່າວວ່າຄົນໄຂ້ອຶກເຖິກໜຶ່ງນ້ອງ ທາງນີ້ນ້ອງດາວເພິ່ນຢູ່ຢູ່ບໍ່? ຄືວ່າເປັນໄຂ້ເນາະ. ຄັນບໍ່ໄປປະຂ້ອຍແລ້ວ ຂ້ອຍເຫັນຢູ່ກີ້ນີ້. ຊິໄປຢ້ຽມເພິ່ນກ່ອນຊັ້ນນະ. ໄດ້ຂ່າວວ່າໄປໂຮງໝໍ ໂຮງໝໍ ເຫັນໃນຄລິບບ່າວວຽງ. ອາກາດມັນຮ້ອນຫຼາຍ. ຮະ? ໂອ້ ມາໂລດໄດ໋ຂ້ອຍ. ຂ້ອຍບໍ່ ໂອ້ຍ ຂ້ອຍຄັນບໍ່ຍາກວຽກ ຂ້ອຍກໍມາປະຈຳຫັ້ນແຫຼະແຖວນີ້. ຂອບໃຈແທນນ້ອງດາວເດີ ທີ່ເປັນຫ່ວງ. ກະມາຢ້ຽມຢາມເບິດທຸກຄົນຫັ້ນລະ. ໂອ້ຍ ມາຖາມຂ່າວນ້ອງໝາຍເລີຍ ເພື່ອໃຫ້ແນ່ໃຈເດ້ ເຮົາກໍໄດ້ແຈ້ງ FC ເຮົາເລີຍເນາະ. ກະເອົາມາບ່ວງມານີ້ລົງໃນໂຕມັນບໍ່ຕົກອັນນີ້ຮະ. ແມ່ຂ່າວໃຫ້ອ້າຍ ເຮັດຢູ່ເຮັດກິນ ບໍ່ໄດ້ ອ້າຍກິນແລ້ວໄດ໋. ຄັນບໍ່ກິນກໍກິນເຂົ້າຕົ້ມຂະໜົມເອົາກໍໄດ້. ໄດ້ລະ ໄດ້ລະ ຂອບໃຈຫຼາຍໆ. ຢູ່ດີມີແຮງລະ ຊ່ຳນີ້ກໍໄດ້. ມື້ອື່ນພຸ້ນລະຈັ່ງຊິກິນນຳ. ຄົນເຮົາເອງແຫຼະທຳກໍໄດ້. ກໍວ່າ ໂອ້ຍ ມາ ອັນຈັກເລັກຈັກນ້ອຍກໍ ມີຮອດນ້ຳແຂງຢູ່ບໍ່ໃນໂອນະ? ຂ້ອຍຢາກແຕ່ນ້ຳຫັ້ນແຫຼ້ວ. ເຈ້ນ້ຳແພັກໄດ້ໃຊ່ໄໝ? ບໍ່ແພັກດອກ ບີບກິນນີ້ລະ ຄັນມີກໍໄດ້. ຕຸກບີບເຂົ້າທອກທີ່ນີ້ແຫຼະ ຕຸກບີບເພິ່ນໄປຊື້ນ້ຳທີ່ນີ້ ນ້ຳເບິດ. ເອົານ້ຳແຂງຫັ້ນນະ ເອົານ້ຳແຂງຫັ້ນນະ ໃສ່ຈອກໃຫ້. ໃສ່ນ້ຳດື່ມມາ. ໃສ່ເລີຍ. ເອົານ້ຳແຂງໃຫ້ເພິ່ນ ເອົານ້ຳແຂງໃຫ້ເພິ່ນ. ບໍ່ລະ ໃສ່ນ້ຳນຳເຈົ້ານີ້ນະ. ປັນກັນເນາະ. ພິທີຮອດນ້ຳ. ຮະ? ພິທີຮອດນ້ຳ. ເລີຍເຈົ້າກິນເຂົ້າບໍ່ທັນກິນນ້ຳບໍ່? ເຈົ້າຄົນພື້ນທີ່ນີ້ ເຈົ້າອັນນັ້ນເດີ. ເຈົ້າຫາກິນເດີ. ເຄີຍຢືນ ບໍ່ຢືນບໍ່ໄດ້ເນາະ. ຈະວ່າ ໂອ້ ຄືໄປແລ້ວວ່າ ຄືບໍ່ດຶງກັນຫັ້ນນະ. ດີ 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 ຂອບໃຈເດີ. ເຈົ້າບີບເອົາໄມ້ເດີເຈົ້າເດີ. ຂ້ອຍຫາກະດີໄຂ່ ເຈົ້າກິນຈອກດຽວກັນ ຊິບໍ່ໄຂ່ບໍ່ບັດນີ້? ໄຂ້ກະຢາ ໄຂ້ກະພັກເງິນແລ້ວ ເປັນໄຂ້ເປັນໜາວ ມັນໄກຜູ້ໄກແມ່ ເປັນໄປໝໍພຸ້ນ ປາດ ແຕ່ຂ້ອຍບໍ່ໄດ້ເຂົ້າມາຫຼາຍຊົ່ວໂມງເຕີບແລ້ວໄດ໋ນີ້ເນາະ. ໂອ້ ນີ້ນະກະຫານ້ອງເຊລາໄປພຸ້ນແລ້ວ ໄປມຸງ. ຢ່າພ້າວເວົ້າແນວນັ້ນໄດ໋ ຂ້ອຍຖ່າຍຄລິບຢູ່ ຂ້ອຍຊິໄປຖ່າຍຄລິບນ້ອງດາວກ່ອນ ມັນຊິຄ່ຳ. ເຮັດແນວໃດຊັ້ນ ສະແດງໝໍລຳເລື່ອງ. ຊິນອນຢູ່ນີ້ດີບໍ່ເຈົ້າ ດຽວນີ້ ພິງກ້ອຍມາກິນດາກເດ້. ທັບຕາຍໃສ່ພຸງບໍ່ໄດ້ຫຍັງເດ້. ຮະ? ທັບຕາຍໃສ່ພຸງບໍ່ໄດ້ຫຍັງເດ້ ນອນຢູ່ນີ້ຜູ້ດຽວ. ເຮັດແນວໃດບັດນີ້? ດຽວຈັກແລ້ວ ຕັບໄຕໃສ່ພຸງກະ ຕັບໄຕ ຍັງແຕ່ກະໂຕ ບໍ່ເປັນຫຍັງ. ພິງກ້ອຍກິນ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ບໍ່ ຫຍອກ ຫຍອກ ຕັບໄຕໃສ່ພຸງໝົດ ແຕ່ຍັງກະໂຕ ບໍ່ເປັນຫຍັງ. ໂຕເນາະ ກະກຽມແລ້ວ ມື້ອື່ນນີ້ກະແຕ່ງແກ້ວແຕ່ງເຂີຍມາແລ້ວເນາະ ຫຼືບໍ່ມີບໍ່ເຂີຍ ມີແຕ່ອ້າຍນ້ອງບ້ານເມືອງມາຊ່ອຍກັນທຳມະດາ. ມີແຕ່ພວກນ້ອງໆນີ້ແຫຼະ. ໂອ້ ໂດຍ ໂດຍ ໂດຍ. ຄົນຫຼໍ່ນີ້ຊິໄປແລ້ວບັດນີ້ເນາະ ໄປແພ້ແລ້ວບັດ ນີ້. ຮະ ພີ່ນ້ອງເອີຍ ຄັນຊັ້ນກະຂ້ອຍຊິໄປຢ້ຽມຢາມເບິ່ງນ້ອງດາວກ່ອນເດີບັດນີ້ເດີ. ໄປຖາມເບິ່ງອາການເພິ່ນກ່ອນ ເປັນຈັ່ງໃດ ດີເຊົາແລ້ວບໍ່ເນາະ. ແມ່ນ. ນ້ອງໄມ້ເອົານ້ຳລົງມາບໍ່? ກ້າວວ່າຂ້ອຍຊິໄປ ເອົາລົງມາໂລດບໍ່ດຽວນີ້? ກິນກ່ອນ ກິນກ່ອນໄດ້. ເອີ ເດີ ນ້ອຍໃຈແລ້ວ ໄປກ່ອນ. ມື້ອື່ນເດີ ຊິມາໂມນຳເດີ. ມາແນ່ນອນ ມາແນ່ນອນ ຂ້ອຍບໍ່ຕົວະດອກ. ມາແຕ່ເຊົ້າເດີ. ໂດຍ ໂດຍ. ມາກໍມາແຕ່ເຊົ້າ. ຮະ? ໂອ້ ຂ້ອຍເອົາເມຍພ້ອມມາຢູ່ ງານຈົນແຈ້ງພ້ອມ ແມ່ນມີຕູ້ ຢາກຮ້າຍນ້ອງຫວາຍໝໍຕູ້ດຽວນີ້. ມີກໍເປັນຫຍັງ ລຳເລື່ອງໄດ໋. ຮະ? ໃຫຍ່ກວ່າຕູ້ແລ້ວ ຂ້ອຍເອົາຂະໜາດໝໍລຳເລື່ອງມາ. ເອົາແລ້ວບາດນະ. ເອີ ໝໍລຳເລື່ອງໄດ໋. ບໍ່ ຈ້າງບໍ່ ອັນນັ້ນກໍໄດ້. ຈ້າງແລ້ວ. 400 ລ້ານ. ພະເອກບໍ່ນີ້? ເອີ ຊ່າງວ່າແທ້ເນາະບັດນີ້. ແຄ່ຄົງຄໍໄປ. ຂ້ອຍ ຄັນມີຕູ້ ຂ້ອຍຊິເອົາລູກເອົາເມຍມານອນຢູ່ເຮືອນພີ້ເລີຍ ງານແຈ້ງນະ. ຂະໜາດໝໍລຳເລື່ອງ ຂ້ອຍ ຂ້ອຍກໍບໍ່ວຽງຈ້າງມາ. ຟ້ອນເປັນບໍ່ລຳເລື່ອງ? ບໍ່ວຽງອອກ 400 ລ້ານ. ເອີ ຟ້ອນບໍ່ເປັນເດ້ຂ້ອຍລຳເລື່ອງ. ເປັນແຕ່ນ້ຳຕາຍ້ອຍ. ຂະໜາດໝໍລຳເລື່ອງໄດ້ ຊິຂ້ອຍຈ້າງມາ ຖາມວ່າບໍ່ວຽງ ບໍ່ໃຫ້ຟ້ອນໃນລຳເລື່ອງໃດ. ຮະ? ແມ່ນອີ່ຫຼີບໍ່ ບໍ່ວຽງດຽວນີ້? ສະບາຍດີ. ແມ່ນໃດອີກ? ແມ່ນຫັ້ນແຫຼະ. ຈ້າງລຳເລື່ອງບໍ່ດຽວນີ້? ແມ່ນ. ເຈົ້າບໍ່ຈ້າງຕູ້ມາ ຂ້ອຍຢາກມາຟ້ອນກໍໄດ້. ເຈົ້າຢາກຟ້ອນບໍ່? ໂຢ. ກໍເສຍໜ້າຮ້ານ. ໂອ້ ຕູ້ຂ້ອຍມີຢູ່ ຕູ້ ຕູ້ຜູ້ຊ່ວຍກໍມີຢູ່. ແກ້ຕູ້ມາບໍ່? ຮະ? ບໍ່ແມ່ນຊ່ຳວິທະຍຸນີ້ບໍ່ ຄວາມດັງ? ໄດ້ຟ້ອນນະ. ເອີ ໄດ້ຟ້ອນໂລດ. ເປັນໃດ ເປັນໃດ ນ້ອງດາວຢູ່ເຮືອນບໍ່ດຽວນີ້? ເພິ່ນບໍ່ໄດ້ໄປບໍ່? ເອີ ຄັນຊັ້ນຂ້ອຍໄປຫາເພິ່ນກ່ອນເດີ. ໂດຍ ໂດຍ. ຊິໄປຢ້ຽມຢາມເພິ່ນ. ໂອເຄ ຈັ່ງໃດກໍຂໍໃຫ້ຜ່ານພົ້ນໄປດ້ວຍດີງານນີ້ເນາະ. ໂດຍ. ຂໍບໍ່ໃຫ້ມີເລື່ອງຕິດຂັດອັນໃດໆ. ໂດຍ. ໄປຫານ້ອງດາວກັນ ໄປຢ້ຽມຢາມກັນ. ຮະ ພີ່ນ້ອງເອີຍ ເຮົາກໍເພື່ອຊິໄດ້ມາທາງນີ້ ກໍມີແນວເວົ້າຫຼາຍແດ່ ພີ່ນ້ອງເອີຍ ຫຍອກກັນ. ໄປຢ້ຽມເບິ່ງນ້ອງດາວຊະກ່ອນ ກ່ອນເມືອມັນຄ່ຳແລ້ວ ພີ່ນ້ອງເອີຍ. ຄັນບໍ່ເວົ້າບັດບໍ່ໄດ້ຫົວມາກໍໄດ້ ຄົນລຶ້ງເຄີຍກັນ ມານານໆທີມາກໍໄດ້ ພີ່ນ້ອງເອີຍ. ຄືບ່າວຈິດບ່າວວຽງເພິ່ນ ເພິ່ນມີວຽກທາງນີ້ ເພິ່ນກໍເຂົ້າມາປະຈຳ ພີ່ນ້ອງເນາະ. ຄືທາງເຮົານີ້ ເຮົາບໍ່ມີວຽກ ຫຼືວ່າບໍ່ມີງານທາງນີ້ ເຂົ້າມາປະຈຳກໍເກງໃຈເພິ່ນ ພີ່ນ້ອງເອີຍ. ນ້ອງໆເພິ່ນກໍໄດ້ ຊິມາຖ່າຍ ບໍ່ມີຫຍັງມາ ມັນກໍອັນນັ້ນ ຖ່າຍ ເພື່ອຊິມາຫານ້ອງດາວ ຫຼາຍມື້ເຕີບແລ້ວເດ້ນີ້ ບໍ່ໄດ້ມາເປັນເດືອນແລ້ວກໍບໍ່ຈັກນີ້ ພີ່ນ້ອງ. ເອີ ເຕີ ນີ້ໄດ້ລົດກໍຈອດເຕັມຢູ່. ບັດນີ້ບ່າວບອດຂີ່ລົດຄັນນີ້ແຫຼະ ພີ່ນ້ອງເອີຍ ມາຊາເລັ້ງ. ລົດຄັນນັ້ນຍັງແປງບໍ່ແລ້ວຢູ່ ພີ່ນ້ອງເອີຍ ວ່າຊິໄປເອົາມານີ້ ພັດເພິ່ນຍັງສົ່ງລົງໄປສະຫວັນພຸ້ນ ຍັງບໍ່ໄດ້ເອົາມາຈອດ ໂຄ້ງມັນຄົດ. ຮະ ມາຫາທັກທາຍນ້ອງດາວກ່ອນ. ອັນເດ ສຳບາຍດີນ້ອງດາວ. ເປັນຈັ່ງໃດບັດນີ້? ຮະ ຄືໄດ້ຂ່າວວ່າອັນບໍ່ສຳບາຍ. ໂດຍ ເປັນວິນ. ເປັນວິນ. ເປັນແນວໃດຄືວ່າເປັນວິນນ້ອງດາວບັດນີ້? ໂອ້ ມັນແບບເປັນວິນແລ້ວກໍເມື່ອຍນຳ. ບໍ່ແມ່ນບໍ່ເປັນໄຂ້ຫວັດໃຫຍ່ນະ? ບໍ່ ບໍ່ແມ່ນ. ບໍ່ແມ່ນເນາະ ເປັນໄອເປັນຫຍັງກໍໄດ້. ໂດຍ. ໄອກໍບໍ່ໄດ້ໄອ. ກິນເຂົ້າໄດ້ແຊບຢູ່ບໍ່? ກັບກິນ ໄປຫາໝໍກິນບໍ່ຫຼັບ. ຍັງພັກຜ່ອນບໍ່ພຽງພໍ. ຄຳຊົງຫຼຸດພຸ້ນລະ ມັນເຮັດໃຫ້ເຮົາເມື່ອຍ. ໂອ້ ຫຼາຍອັນຢູ່ຊັ້ນເນາະ. ໂດຍ ໄປກວດແລ້ວກໍວ່າເສັ້ນປະສາດ ເສັ້ນປະສາດນຳ. ເສັ້ນປະສາດ. ໂດຍ ເພິ່ນໃຫ້ຄະລຳຫຍັງບາດນີ້? ບໍ່ໄດ້ຄະລຳຫຍັງ. ກິນເລີຍແມ່ນຫຍັງກໍໄດ້. ໂດຍ. ບໍ່ແມ່ນເປັນອາການຢາກໄດ້ເມຍບໍ່ນີ້? ຄັນເພິ່ນໃຫ້ບຳລຸງຕົວເອງນຳ. ເຈົ້າກໍບໍ່ໄດ້ຄ່ອຍ ເພິ່ນວ່າບໍ່ໄດ້ຄ່ອຍນອນບໍ່ ເພິ່ນວ່າ ຫຼືແບບໃດ? ແບບຖ້ານ້ອງນອນ ນອນ ມັນນອນບໍ່ຫຼັບ ມັນເຮັດໃຫ້ນອນບໍ່ຫຼັບ. ກັບໝໍວ່ານ້ຳໄຫ້ສຸດຫຼາຍ. ແຕ່ວ່າໄປຫາໝໍກໍເພິ່ນສັກຢາໃຫ້ແລ້ວເນາະ. ໂດຍ. ອ້າຍກໍເຫັນຢູ່ໃນຄລິບ ໂອ້ ບໍ່ໄດ້ເຂົ້າໄປຈອບເບິ່ງ. ໂດຍ ວ່າ ກໍບໍ່ໄດ້ເຫັນອ້າຍແຕ່ດົນ. ຖ້າຍາກ ອ້າຍກໍຍາກນຳ. ໂອ້ຍ ທ່ານໝໍແລ້ວ ຖ້າເຈົ້າເລື່ອນຢູທູບກໍໜ້າຊິເຫັນຢູ່ດອກ. ໂດຍ ກໍເບິ່ງຢູ່ນະ. ໂອ້ ຫຼາຍອັນຫຼາຍຢ່າງ. ທາງອ້າຍກໍວ່າຊິເຮັດຜູກແຂນໃຫ້ເພິ່ນຢູ່ ທ່ານໝໍກໍວັນຈັນນີ້ແລ້ວ. ໂດຍ. ມັນບໍ່ດີບໍ່ເຊົາເທື່ອ ເປັນນຳບໍ່ຜູກແຂນ ເພິ່ນວ່າ ບ້ານເມືອງເພິ່ນກໍເລີຍຊິເຮັດຜູກແຂນໃຫ້ນະ. ໂດຍ. ເຈົ້າກໍຖ້າອັນບໍ່ຍາກວຽກໄປຜູກແຂນນຳເດີ ວັນຈັນ. ໂດຍ. ຜູກແຂນທ່ານໝໍ ຜູກແຂນອ້າຍນຳເດີ ອ້າຍກໍຊິມານັ່ງໃຫ້ເພິ່ນຜູກຄືກັນເດ້ ອ້າຍກໍບໍ່ທັນຜູກເດ້. ໂດຍ. ຄູ່ມື້ນີ້ກໍຢູ່ດີມີແຮງເບິດຄູ່ຄົນທາງນີ້ກໍເນາະ. ໂດຍ. ບໍ່ສຳບາຍປານໃດເທົ່າແຕ່ວານນີ້ມານີ້ແຫຼະເນາະ. ໂດຍ. ເປັນວິນນີ້ມັນຫຼາຍມື້ແລ້ວ. ແມ່ນແຫຼະນ້ອງດາວ ອາກາດມັນປ່ຽນກໍວ່າ ເພາະວ່າອາກາດກະດຽວຮ້ອນດຽວໜາວດຽວລົມຢູ່ເນາະ. ແມ່ນ ປ່ຽນອາກາດນຳບໍ່ທັນນະ. ແມ່ນໆໆ ຄູ່ມື້ນີ້ໃຜຊະໜຶ້ງເຂົ້າໃຫ້ກິນຢູ່ເຮືອນນີ້? ໜຶ້ງເອງ. ໜຶ້ງເອງເລີຍ. ໂດຍ. ຍັງບໍ່ທັນມີເມຍຄືນ້ອງອັນຖົວທອງເນາະ. ໂດຍ ບາງທີກໍຫຸງເຂົ້າກິນ. ຫຸງເຂົ້າເຈົ້າກິນເນາະ. ໂດຍ. ດີໆໆ ດູແລສຸຂະພາບນຳ ພັກຜ່ອນນຳ ນ້ອງດາວ ໄວ້ບາດນະ. ໂດຍ. ເປັນແລ້ວນີ້ ທ່ຽວອ່ອນໆແນ່ໆ ຍັງບໍ່ທັນໄດ້ຮອດເມຍທັນເທື່ອ ແຕ່ໄຂ້ກໍຫຼາຍເທື່ອແລ້ວ. ໂດຍ. ທັງໄຂ້ທັງບໍ່ຫັນທັງຈ່ອຍຢູ່ ບໍ່ໄດ້ໃດເນາະ. ໝູ່ບໍ່ມາຫຼິ້ນນະຮະ ຄືເຫັນໝູ່? ແມ່ນ ເພິ່ນມາແຕ່ເຊົ້າພຸ້ນແຫຼະ. ໂອ້ ເພິ່ນມາຫຼິ້ນນຳເນາະ. ໃຫ້ເພິ່ນເຫັນທາງນ້ອງບໍ່ສຳບາຍ ເພິ່ນກໍມາແຕ່ເຊົ້າ ເພິ່ນບໍ່ໄດ້ເມືອເລີຍ. ຄົນບ້ານຕູມພຸ້ນບໍ່? ແມ່ນ. ເອົາ ໝູ່ຢູ່ບ້ານຕູມໄກເນາະ. ກັບຫຼານທ່ານໝໍເດ້ເພິ່ນ. ຫຼານທ່ານໝໍ? ໂດຍ. ຄົນໃດ? ໝໍລົບເດ້. ເພິ່ນມາຫຼິ້ນມາຢ້ຽມເນາະ. ແມ່ນ ກັບຜູ້ໃດ ເພິ່ນມາແຕ່ເຊົ້າ ເພິ່ນມາຫຼິ້ນ ເພິ່ນບໍ່ໄດ້ເມືອ. ດີໆ ມາຢ້ຽມກັນ ເປັນໝູ່ກັນເນາະ. ມື້ນັ້ນເພິ່ນກໍໂທຖາມເປັນແນວໃດ ຖ້າມາທາງໝໍດຽວຈະມາຫຼິ້ນ ຄຸຍຕື່ນເຊົ້າມາເພິ່ນກໍມາເຊົ້ານີ້. ອ້າຍກໍໜັກໃຈຢູ່ ເຫັນ ໂອ້ ເປັນໄຂ້ເພື່ອຊິດີໄດ້ວ່າ ຂ້ອຍກໍໄຂ້ຫາກໍດີໄດ້ນ້ອງດາວເອີຍ. ອ້າຍກໍໄດ້ ເພາະວ່າຫັ້ນເຫັນອ້າຍລົງຄລິບ. ບໍ່ໄດ້ລົງຄລິບເລີຍ ເທົ່າໃດມື້ເທົ່າໃດອັນນັ້ນ ຄູ່ມື້ນີ້ໄຄແດ່ລະໄປໄດ້. ຈັ່ງໃດກໍຫາຍໄວເດີນ້ອງດາວເດີ. ທາງອ້າຍກໍຊິໄດ້ກັບໄດ້ບາດນີ້ ມັນຄ່ຳແລ້ວ ບໍ່ໄດ້ຢູ່ຈົນຄ່ຳໄດ້ ຢ້ານໄດ້ນຳທາງກໍໄດ້. ໂດຍ. ເນາະ ມື້ອື່ນພຸ້ນລະຊິມາຮ່ວມງານນຳນ້ອງໝາຍນີ້ ເພິ່ນກະ ເຈົ້າກໍຊິຢູ່ເຮັດງານໃນນີ້ບໍ່? ແມ່ນ. ເຮັດວຽກຊ່ອຍກັນ. ໂດຍ ເຮັດວຽກຊ່ອຍເພິ່ນຄັບ. ອໍ ໄປໄດ້ມື້ອື່ນ. ໂດຍ ໂດຍ ຈັ່ງໃດກໍສູ້ໆ ຊີວິດຄົນ. ໂດຍ ຢູ່ດີມີແຮງດີ ເຊົາໄວເດີນ້ອງດາວເດີ. ໂດຍ ສະບາຍດີ. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ຂອບໃຈຫຼາຍໆ. ເອົາ ພີ່ນ້ອງເອີຍ ມື້ນີ້ກໍໄດ້ມີໂອກາດໄດ້ເຂົ້າມາທາງນີ້ ກໍມາຢ້ຽມຢາມພີ່ນ້ອງທາງນີ້ເລີຍ ພີ່ນ້ອງເອີຍ ນ້ອງດາວ ແລ້ວກໍນ້ອງໝາຍ ຫຼາຍທ່ານ. ຕາເວັນກໍເລີ່ມຕົກແລ້ວໄດ໋ນີ້ ພີ່ນ້ອງເອີຍ ຄ່ຳມືດຕື່ນຕາແລ້ວໄດ໋ນີ້. ທາງເຮົາກໍຊິໄດ້ຂໍໂຕກັບແລ້ວ ບາດນີ້ຊິໄດ້ຈົບຄລິບລົງ ພີ່ນ້ອງເອີຍ. ຈັ່ງໃດກໍໄດ້ ຄັນຄລິບນີ້ທາງບ່າວບອດເອງເວົ້າອັນໃດບໍ່ສົມມາພາຄວນ ບໍ່ມ່ວນນວນຫູ ກໍກາບຂໍໂທດຂໍອະໄພນຳທາງ FC ຫຼາຍໆເດີພີ່ນ້ອງເນາະ. ແລ້ວກໍສາມາດຄອມເມັນຕິຊົມໄດ້ຢູ່ໃຕ້ຄອມເມັນ ພີ່ນ້ອງເອີຍ ເພື່ອເອົາມາປັບປຸງເຮັດຄລິບໃຫ້ດີກວ່າເກົ່າ ພີ່ນ້ອງເອີຍ. ເພາະວ່າເຮົາກໍຢູ່ໄດ້ຍ້ອນ FC ເນາະ ກໍຄືມີຫຍັງບໍ່ຄັກບໍ່ແນ່ກໍຄອມເມັນຕັກເຕືອນກັນແດ່ ພີ່ນ້ອງເອີຍ ມັນຈັ່ງຊິຮູ້ຈັກ. ຖ້າບໍ່ຄອມເມັນ ບໍ່ເວົ້າ ບໍ່ວ່າຫຍັງກະ ຄັນວ່າດີແລ້ວກະຂໍຂອບຄຸນຂອບຄຸນຫຼາຍໆທາງ FC ແລ້ວພີ່ນ້ອງເນາະ. ບ່າວບອດກໍວ່າຊິຊື້ໝູທຳອິດນະ ມາໃຫ້ທ່ານໝໍແລ້ວ FC ເພິ່ນອອກຄວາມຄິດເຫັນຫຼາຍໆແຜນ ພີ່ນ້ອງເອີຍເນາະ. ຢູ່ດີມີແຮງເດີ FC ເບິດທຸກທ່ານເນາະ. ຄອມເມັນກັນເຂົ້າມາ ຢາກໃຫ້ເຮັດຈັ່ງໃດກະພີ່ນ້ອງເອີຍ ບ່າວບອດກະພ້ອມອ່ານຄອມເມັນທຸກໆຄອມເມັນຫັ້ນລະພີ່ນ້ອງເອີຍເນາະ. ບ່າວບອດກະບໍ່ໄດ້ເລື່ອນຜ່ານຈັກຄອມເມັນເລີຍ ອ່ານແລ້ວຈັ່ງຄ່ອຍເລື່ອນຜ່ານ ແລ້ວກະກົດຫົວໃຈໃຫ້ພີ່ນ້ອງເນາະ. ເອົາ ບາຍບາຍ ຢູ່ດີມີແຮງເດີ FC ເບິດທຸກທ່ານເບິດທຸກຄົນ ທີ່ເຂົ້າມາເບິ່ງມາຊົມຄລິບນີ້ ຂໍກ່າວຄຳວ່າສະບາຍດີເດີ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ.